ຢູ່ດີເງິນຢູ່ໃນບັນຊີຫາຍກ້ຽງ. ດຽວນີ້ເງິນເຮົາຢູ່ໃນບັນຊີເຮົານີ້ ບໍ່ມີໃຜຮັບປະກັນເງິນໃນບັນຊີເຮົາໄດ້. ບໍ່ມີທະນາຄານຮັບປະກັນ, ບໍ່ມີໜ່ວຍໃດມາຮັບປະກັນໃຫ້ເຮົາ. ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ Lao Girl Official ເນາະ ຫຼືວ່າຊ່ອງຂອງພັດສາວລາວຄົນຂັບມ່ວນນັ້ນເອງ. ທັກທາຍສະບາຍດີ ແລະ ສະຫວັດດີເນາະພີ່ນ້ອງ. ສຳລັບເລື່ອງລາວທີ່ພັດຊິຫຍິບຍົກເອົາມານຳສະເໜີໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນມື້ນີ້ ກໍຄືຊິເປັນເລື່ອງລາວກ່ຽວກັບຂ່າວເຫດບ້ານການເມືອງທີ່ເກີດຂຶ້ນໃນ ສປປ ລາວ ນະປັດຈຸບັນ, ນັ້ນກໍຄືເລື່ອງຂອງການລະບາດຢ່າງໜັກຂອງກຸ່ມສະແກມເມີນັ້ນເອງເນາະ. ໂດຍລ່າສຸດເລີຍກໍບໍ່ຮູ້ວ່າເກີດອີ່ຫຍັງຂຶ້ນກັບທະນາຄານລາວເນາະພີ່ນ້ອງ, ກ່ຽວກັບສະແກມເມີຫຼືບໍ່? ເມື່ອໄດ້ມີອິນຟູສາວລາວຄົນໜຶ່ງທີ່ເພິ່ນໄດ້ມີການອອກມາອັດຄລິບເລົ່າແບບໝົດເປືອກ ເຖິງເລື່ອງເງິນໆທອງໆ ທີ່ເພື່ອນສະໜິດຂອງນາງໄດ້ເຈີມາແບບໝາດໆ ໃນວັນທີ 10 ກຸມພາພັນທີ່ຜ່ານມາ ວ່າຢູ່ດີໆນະທ່ານຜູ້ຊົມ, ເງິນໃນບັນຊີກໍຫາຍກ້ຽງບັນຊີ ໂດຍທີ່ບໍ່ໄດ້ມີການໂອນ ຫຼືວ່າທຳທຸລະກຳໃດໆກັບທະນາຄານເລີຍ. ເຊິ່ງໃນຊ່ວງນີ້ນັ້ນເນາະ ກໍເປັນຊ່ວງທີ່ໃນສື່ສັງຄົມອອນລາຍຂອງລາວ ຕ່າງກໍໄດ້ມີການໂພສເຕືອນເນາະພີ່ນ້ອງ ກ່ຽວກັບສຽງສະທ້ອນຈາກຜູ້ຊົມໃຊ້ ວິກິດແກ້ງສະແກມເມີບຸກທະລຸບັນຊີຄົນລາວ. ໂດຍທີ່ທາງເພຈດັ່ງກ່າວນີ້ເນາະ ເພິ່ນກໍໄດ້ມີການລະບຸວ່າ ພຽງແຕ່ວັນທີ 10 ກຸມພາພັນ 69 ພຽງວັນດຽວ, ຂໍ້ມູນຈາກທາງດ້ານເຈົ້າໜ້າທີ່ຕຳຫຼວດໄຊເບີ ກໍໄດ້ມີການພົບຜູ້ເສຍຫາຍຫຼາຍກວ່າ 10 ເຄສກັນເລີຍ ທີ່ໄດ້ມີການເຂົ້າແຈ້ງຄວາມກັບທາງດ້ານເຈົ້າໜ້າທີ່ ດ້ວຍມູນລະຄ່າຄວາມເສຍຫາຍອັນໜ້າຕົກໃຈທ່ານຜູ້ຊົມ. ໂດຍເຈົ້າແລກເນາະ ກໍຄືເສຍຫາຍໄປ 732 ລ້ານກີບ, ເຈົ້າທີສອງ 10,000 ໂດລາ, ເຈົ້າທີສາມ 750,000 ບາດ, ເຈົ້າທີສີ່ 150 ລ້ານກີບ, ເຈົ້າທີຫ້າ 500 ລ້ານກີບ. ແມ້ແຕ່ເຈົ້າໜ້າທີ່ຕຳຫຼວດເອງເນາະ ກໍຍັງພາດທ່າໄປເຖິງ 80 ລ້ານກີບ. ແລະນີ້ກໍຄືເປັນສັນຍານອັນຕະລາຍເນາະພີ່ນ້ອງ ທີ່ບອກວ່າໃຜໆກໍຕົກເປັນເຫຍື່ອຂອງສະແກມເມີໄດ້. ເຊິ່ງລວມຢູ່ໃນ 10 ເຄສນີ້ກໍອາດຊິມີເພື່ອນຂອງອິນຟູສາວລາວລາຍນີ້ນຳເນາະ ທີ່ໄດ້ສູນເງິນຈຳນວນຫຼາຍຈາກບັນຊີໂດຍທີ່ບໍ່ຮູ້ຕົວ. ຫຼັງຈາກທີ່ເງິນຫາຍແລ້ວເນາະ ເພິ່ນກໍໄດ້ໄປພົວພັນກັບທາງດ້ານທະນາຄານ, ທາງທະນາຄານກໍຊ່ວຍອີ່ຫຍັງບໍ່ໄດ້ເນາະທ່ານຜູ້ຊົມ. ແລະສຽງສະທ້ອນຈາກຄົນລາວສ່ວນໃຫຍ່ໃນຕອນນີ້ເນາະ ກໍຄືມີການຕັ້ງຄຳຖາມຂຶ້ນມາຕ່າງໆນານາ ວ່າຄວາມປອດໄພຂອງທະນາຄານລາວນີ້ຢູ່ໃສ? ຖ້າເກີດເຫດແບບນີ້ຂຶ້ນແລ້ວ ທາງທະນາຄານຈະມີການປ້ອງກັນ ແລະມີການຮັບຜິດຊອບແບບໃດ? ໂດຍເຮົາກໍໄປຟັງອິນຟູສາວລາວຄົນນີ້ເລົ່າເຫດການທີ່ເກີດຂຶ້ນໃຫ້ຟັງໄປນຳກັນເລີຍພີ່ນ້ອງ. ຕາຍ ພວກເຈົ້າ, ສ່ຽວຕິ່ງຂ້ອຍໂທມາສົດໆຮ້ອນໆ ຢູ່ດີເງິນຢູ່ໃນບັນຊີຫາຍກ້ຽງ, ບໍ່ໄດ້ໂອນ ບໍ່ໄດ້ຫຍັງ, ຢູ່ດີເງິນຫາຍ. ສະແກມເມີລະບາດພວກເຈົ້າ. ເຮັດແນວໃດ? ດຽວນີ້ເງິນເຮົາຢູ່ໃນບັນຊີເຮົານີ້ ບໍ່ມີໃຜຮັບປະກັນເງິນໃນບັນຊີເຮົາໄດ້. ບໍ່ມີທະນາຄານຮັບປະກັນ, ບໍ່ມີໜ່ວຍໃດມາຮັບປະກັນໃຫ້ເຮົາ. ແລ້ວເຮົາຊິເອົາເງິນໄປຝາກທະນາຄານແນວໃດດຽວນີ້? ເອົ້າ ໄປແບບອັດຕະໂນມັດເລີຍ, ແລ້ວໄປຫາທະນາຄານ, ທະນາຄານກໍເອົາໃຫ້ແຕ່ອັນເບີໂທ ໃຫ້ໂທພົວພັນກັບເຈົ້າ. ມັນເປັນໄປໄດ້ຫວາພວກເຈົ້າ? ມັນບໍ່ໄດ້ຕິ. ຂ້ອຍວ່າມັນຄວາມຄຸ້ມຄອງຂອງລູກຄ້າບໍ່ມີເລີຍ. ເງິນເຮົາຢູ່ບັນຊີ ຢູ່ດີຫາຍ ແລ້ວວ່າບໍ່ມີໃຜບໍ່ຮູ້ ມັນເປັນໄປໄດ້ຫວາ? ຂ້ອຍຄິດວ່າທະນາຄານຄວນອອກມາມີນະໂຍບາຍແກ້ໄຂກ່ຽວກັບໂຕນີ້ນະ ໃຫ້ມັນດີກວ່ານີ້ເນາະ. ເຈົ້າຊິມາເຮັດແນວນີ້ນະ ລູກຄ້າເອົາເງິນໄປຝາກນຳເຈົ້ານະ ສ່ຳກັບເອົາເງິນໄປສ່ຽງ ແມ່ນບໍ່? ສະແດງວ່າແອັບເຈົ້ານີ້ມັນບໍ່ໄດ້ມາດຕະຖານ ມັນໂລເກດ. ຄວນພິຈາລະນາເນາະ ວ່າເຮົາຄວນປັບປຸງ ຄວນແກ້ໄຂລະບົບແນວໃດ. ຜູ້ເສຍຫາຍນະ ຊົ່ວເຂົາຊິຫາເງິນໄດ້ ມາຝາກ ມາໄວ້ໃຈຝາກໄວ້ກັບແບັງເຈົ້າ ລະເຈົ້າບໍ່ຮັບຜິດຊອບແນວນີ້ນະ ມັນເປັນໄປບໍ່ໄດ້. ຊິຮູ້ຈັ່ງໃດວ່າໃຜເອົາ ສະແກມເມີ ຫຼື ສະແກມດີ? ເອົາ ເຈົ້າຄວນມີ ເຂົາເອີ້ນວ່າເຊບຕີ້ໃຫ້ລູກຄ້າ. ມີໃຜຊິຍອມໄດ້ ພວກເຈົ້າ? ຢູ່ດີເງິນຫາຍກ້ຽງ 0 ບາດ 0 ກີບ. ບາງທີອາດຈະເປັນເງິນກ້ອນສຸດທ້າຍຂອງຊີວິດເຂົາກໍມີ. ຂ້ອຍບໍ່ເຂົ້າໃຈເລີຍວ່າ ແມ່ນແນວນີ້ນະ ລະບໍ່ມີໃຜມາຮັບຜິດຊອບໃຫ້ເຮົາ. ຂ້ອຍຄິດວ່າມັນຄວນມີຄວາມຮັບຜິດຊອບຫຼາຍກວ່ານີ້. ຂ້ອຍຢາກຮຽກຮ້ອງໃຫ້ທະນາຄານ ທຸກທະນາຄານເນາະ ຈັດການກ່ຽວກັບເລື່ອງໂຕນີ້ ແລ້ວກໍຢາກໃຫ້ໜ່ວຍງານແຕ່ລະໜ່ວຍງານນະເບິ່ງຄືນ. ຕາຍ ເງິນນະພວກເຈົ້າ ຊົ່ວຊິຫາໄດ້ ເລືອດຕາແທບກະເດັນ ຢູ່ດີເງິນຫາຍ. ຂ້ອຍຈະບໍ່ເວົ້າເດີວ່າທະນາຄານໃດ, ຂ້ອຍຈະເວົ້າເລີຍວ່າ ຂໍໃຫ້ທຸກທະນາຄານແກ້ໄຂໂຕນີ້. ດຽວນີ້ປະຊາຊົນຜູ້ຊົມໃຊ້ ລູກຄ້າເດືອດຮ້ອນເນາະ. ຄ່າແອັບມັນບໍ່ດີ, ທະນາຄານກໍຕ້ອງປັບປຸງ, ກໍຕ້ອງຣີເຊັດ, ກໍຕ້ອງຈັດການຂອງລະບົບທະນາຄານໃຫ້ມັນອອກມາດີທີ່ສຸດ. ບໍ່ແມ່ນຊິໃຫ້ພວກເຮົາງົມເຂັມກັນເອງ. ເຂົາໄປຝາກໄວ້ແຕ່ລະພວກເຈົ້າ, ເຂົາຫອບເງິນທີ່ເຂົາຫາດ້ວຍຄວາມຍາກຄວາມລຳບາກ ໄປຝາກໄວ້ກັບທະນາຄານພວກເຈົ້າ. ແລ້ວຢູ່ດີມັນຫາຍໄປ ແລ້ວພວກເຈົ້າເອົາໄປຮ້ອງໄປນີ້ນັ້ນ ແບບບໍ່ໄດ້ເນາະ, ມັນບໍ່ໄດ້, ເຈົ້າຕ້ອງດູດຄືນມາແມ້. ເຂົາດູດເງິນເຈົ້າໄປຫຍັງໄດ້, ເຈົ້າຄືບໍ່ດູດເງິນຄືນມາ? ບັດທີເລກເດ ໂອນຜິດປຶບ ດູດປັບ ຄືໄວແທ້. ສະຫຼຸບວ່າສະແກມເມີ ຫຼື ສະແກມດີ? ມັນຕ້ອງມີລະບົບແນວນີ້. ເມື່ອລູກຄ້າແຈ້ງວ່າດຽວນີ້ເງິນໄປແລ້ວ ອັນນັ້ນດູດເລີຍ ຫຼືບໍ່ກະໃຫ້ມີການປ້ອງກັນຫຼາຍກວ່ານີ້. ລະດັບທະນາຄານ ລະດັບທະນາຄານເນາະ ແຕ່ພາສາຫຍັງ ພວກປະຊາຊົນໂຕນ້ອຍໆ ບໍ່ໄດ້ຮູ້ຂີ້ໝາປາດົງປາແດກຫຍັງ. ພວກເຈົ້າເບິ່ງດູແລ້ວເຮັດແນວໃດນີ້ນະ, ໝູ່ຂ້ອຍໂທມາເງິນສູນໝົດ. ໄປຫາທະນາຄານເອົາເບີຕິດຕໍ່ລະບົບໂອນໃຫ້ ມັນແມ່ນຢູ່ຫວາ? ເຈົ້າຄວນດູດກັບມາກ່ອນ, ອາຍັດໄວ້ກ່ອນເບາະ ຫຼືວ່າອີ່ຫຍັງກະໄດ້. ແມ່ນ ມັນບໍ່ໄດ້ພວກເຈົ້າແນວນີ້ນະ. ອູ້ ຕາຍແລ້ວ ແລ້ວເຮົາຊິເອົາເງິນໄປໄວ້ທະນາຄານແນວໃດເປັນແນວນີ້? ເງິນທີ່ເຮົາໄປຕາກແດດອາບເຫື່ອມາ ບໍ່ໄດ້ຫຼັບບໍ່ໄດ້ນອນມາ ຢູ່ດີເງິນຫາຍກ້ຽງ. ສະແກມໃດກ່ອນ? ຄວນພິຈາລະນາໂຕເອງເດີ ເປັນຮອດທະນາຄົງທະນາຄານ. ຊິໃຫ້ເງິນລູກຄ້າຫາຍໄປເທື່ອລະຄົນ ເທື່ອລະຄົນ 200 ລ້ານ 300 ລ້ານ 700 ລ້ານ 80 ລ້ານ 90 ລ້ານ. ໂອ້ ຂ້ອຍຖອນແນ່ນອນເນາະ, ຂ້ອຍບໍ່ຝາກເດີ. ຜູ້ໃດທີ່ຕ້ອງການທຸລະກຳກັບຂ້ອຍ ຕ້ອງໄດ້ລໍຖ້າໜ້ອຍໜຶ່ງ. ຂ້ອຍຈະຍົກຍອດເນາະ, ຍົກຍອດໄປໂອນເທື່ອລະອັນ ເທື່ອລະອັນ ເອົາເຂົ້າເທື່ອລະອັນ, ບໍ່ປະເງິນໄວ້ແນ່ນອນ. ຢ້ານ. ແລະ ຫຼັງຈາກທີ່ຄລິບດັ່ງກ່າວນີ້ເນາະ ໄດ້ເຜີຍແຜ່ລົງໄປໃນໂລກອອນລາຍ, ກໍໄດ້ມີຊາວເນັດລາວຈຳນວນຫຼາຍກັນເລີຍພີ່ນ້ອງ ທີ່ໄດ້ເຂົ້າມາກົດແຊ ແລະ ກໍກົດຄອມເມັນສະແດງຄວາມຄິດເຫັນໄປຕ່າງໆນານາ. ເຊິ່ງໃນມື້ນີ້ແອດມິນກໍບໍ່ພາດທີ່ຊິຫຍິບຍົກເອົາຄວາມຄິດເຫັນບາງສ່ວນມາອ່ານສູ່ທຸກທ່ານໄດ້ຟັງນຳກັນ. ໄປຟັງກັນທີ່ຄວາມຄິດເຫັນແລກກັນເລີຍ. ໂດຍເພິ່ນໄດ້ເຂົ້າມາກ່າວວ່າ, ຖ້າມັນແມ່ນຄວາມຈິງ, ໜ່ວຍງານທີ່ກ່ຽວຂ້ອງຄວນກວດສອບດ່ວນ. ຊົ່ວຈະຫາເງິນມາໄດ້ມັນບໍ່ແມ່ນງ່າຍ. ບາງຄົນເຂົາຫາມາທັງຊີວິດ ເອົາໄປຝາກໄວ້ກັບທາງດ້ານທະນາຄານ ເພື່ອຈະເອົາໄວ້ໃຊ້ໃນບັ້ນປາຍຊີວິດ. ແລະ ຄອມເມັນຕໍ່ມາ, ພາກັນໄປຖອນໝົດສາສຸເຈົ້າ, ຢ່າສຸເອົາໄປຝາກເຖາະ. ທະນາຄານກັບສະແກມເມີມັນພວກດຽວກັນ. ຈາກໃຈຄົນເຄີຍຢູ່ສາມຫຼ່ຽມທອງຄຳ, ຢາກເຕືອນໃຫ້ທຸກຄົນມີສະຕິ. ແລະ ຄວາມຄິດເຫັນຖັດມາ, ຂ້ອຍເຄີຍເວົ້າແລ້ວ, ຢູ່ລາວບໍ່ມີອີ່ຫຍັງປອດໄພ, ທຸກອາຊີບ, ທຸກໜ່ວຍງານມີແຕ່ຄົນສໍ້ໂກງ, ທາງທີ່ດີໄປຝາກຢູ່ໄທປອດໄພສຸດ. ແລະ ຄອມເມັນຕໍ່ມາ, ທະນາຄານກໍແນວນັ້ນລະ, ຜົວຂ້ອຍກໍຖືກໂກງ, ໃຄແນ່ແຕ່ໄຫວໂຕທັນ. ໄປທະນາຄານ, ທາງທະນາຄານບອກໃຫ້ໄປເອົາເອກະສານນຳຕຳຫຼວດມາກ່ອນ. ໄດ້ເອກະສານນຳຕຳຫຼວດມາແລ້ວ, ທະນາຄານໃຫ້ແຕ່ເບີໂທກັບທີ່ຢູ່, ຈົບ, ຕຽມຖອນເງິນ. ແລະ ນີ້ກໍຄືເປັນຄວາມຄິດເຫັນຄົນລາວບາງສ່ວນເທົ່ານັ້ນເນາະ ທີ່ເພິ່ນໄດ້ເຂົ້າມາສະແດງຄວາມຄິດເຫັນກ່ຽວກັບຂ່າວນີ້. ເຊິ່ງເຮົາກໍມາຖ້າຕິດຕາມເບິ່ງນຳກັນຕອນຕໍ່ໄປເນາະພີ່ນ້ອງ ວ່າທາງດ້ານທະນາຄານລາວເພິ່ນຈະມີມາດຕະການປ້ອງກັນ ຫຼືວ່າອອກມາຮັບຜິດຊອບຕໍ່ເຫດການທີ່ເກີດຂຶ້ນແບບໃດ. ເຊິ່ງທາງແອດມິນເອງເມື່ອໄດ້ເຫັນຂ່າວນີ້ແລ້ວກໍບໍ່ໄດ້ຮູ້ສຶກຮ້ອນອົກຮ້ອນໃຈເນາະທ່ານຜູ້ຊົມ, ເພາະວ່າແອດມິນບໍ່ໄດ້ຝາກເງິນຢູ່ທີ່ບັນຊີທະນາຄານລາວ, ແຕ່ວ່າແອດມິນຝາກເງິນກັບທາງດ້ານທະນາຄານໄທນັ້ນເອງເນາະ. ສຳລັບໃນຄລິບນີ້ກໍຊິມີປະມານນີ້ລະເນາະ ທີ່ພັດໄດ້ຫຍິບຍົກເອົາມາຝາກມາຕ້ອນທຸກທ່ານ. ຖ້າເກີດວ່າໃນຄລິບມີຂໍ້ມູນເນື້ອຫາ ມີຄຳເວົ້າຄຳຈາ ຫຼືວ່າມີຄຳໃດທີ່ພັດໄດ້ເວົ້າຜິດພາດໄປ ກໍຕ້ອງກາບຂໍໂທດຂໍອະໄພທຸກທ່ານໄວ້ ນະ ທີ່ນີ້ນຳເນາະ. ໃນມື້ໜ້າພັດເຊັກຄລິບຫຍັງໃຫ້ເບິ່ງ ກໍຢ່າລືມຖ້າຕິດຕາມດ້ວຍການກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ພັດເຮັດຄລິບຕໍ່ໆໄປນຳ. ສຳລັບໃນຄລິບນີ້ກ່ອນຈາກກັນໄປກໍຄືເກົ່າເນາະ ມີແຕ່ພັດຊິຂໍອວຍໄຊໃຫ້ພອນພໍ່ແມ່ພີ່ນ້ອງທຸກຄົນທຸກທ່ານ ທີ່ເຂົ້າມາເບິ່ງມາຟັງຄລິບນີ້ແຕ່ຕົ້ນຈົນຈົບຄລິບ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບນານາປະການ ເຮັງໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີ້. ໃນມື້ໜ້າພໍ້ກັນໃໝ່, ໃນມື້ນີ້ຕ້ອງຂໍຕົວລາໄປກ່ອນ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄ່ະ.